ເກົ່າຫັ້ນ ທຸກຍາກຫັ້ນ. ຂຸດເອົາບໍ່? ກໍຂຸດເອົາ ພໍ່ຂຸດຄືກັນ ຊ່ອຍພໍ່ເນາະ. ຢາກເຮັດຢູ່ນາ ຫາກບໍ່ມີລົດໄຖ. ບໍ່ມີ. ເຂົາປຸໄດ້ ເສົາໄດ້ໃຊ້ ໃຊ້ເວລາເຮັດແຕ່ເກົ່ານະ. ເຂົາຂໍເອົາ. ນາງລອຍ ທີ່ເພິ່ງຂອງລາວຄືລູກ. ມື້ນີ້ກໍມາອັບເດດສະຖານະການເຮືອນຂອງອ້າຍເກິ່ງກັບນາງລອຍເນາະ ຜູ້ທີ່ເອົາຜົວ 50 ປີນະ ນາງລອຍ 12 ປີທຸກຄົນ ກໍຄືຊິກ້າວຂຶ້ນແລ້ວເນາະ. ອັນນີ້ນະ ເພິ່ນເຮັດອັນທີ່ຢູ່ອາໄສຊົ່ວຄາວ ຊ່ວງອັນກຳລັງປຸກສ້າງນີ້ທຸກຄົນເນາະ. ຫຼັງຈາກນັ້ນເພິ່ນຊິແລ້ວນີ້ ແລ້ວກໍເລີຍ ເຂົາກໍຊິໄດ້ມ້າງໄປຕໍ່ເຕີມເຮືອນຫຼັງໃຫຍ່ນັ້ນເນາະ. ຄືເວົ້າແຫຼະ ເຖິງຈະໄດ້ເຮືອນຫຼັງໃຫຍ່ກໍຍັງອຶດເຂົ້າອຶດນ້ຳຢູ່ ຍັງບໍ່ພຽງພໍຢູ່ທຸກຄົນເນາະ. ເນື່ອງຈາກວ່າມັນບໍ່ພຽງບໍ່ພໍນະ ຄືເວົ້າແຫຼະ ສິ່ງທີ່ຂາດແຄນລຳບາກມັນກະລຳບາກຢູ່ນີ້ແຫຼະເນາະ. ແຜນການໃນອະນາຄົດ ຖ້າແລ້ວເຮືອນແລ້ວ ໂດຍ ໄດ້ດິນບາດນີ້ແຫຼະ ຊິເຮັດນາບໍ່? ຊິເຮັດນາ. ຄັນບໍ່ໄດ້ລົດເດ້ຊະ? ຈັກແຫຼະ ມີລົດໄຖ ລົດໄຖກໍບໍ່ມີ ມີນາເດ້. ຍາກນຳລົດໄຖອີກບາດນີ້ເນາະ. ຍາກ ຂຸດເອົາກໍໂອ້ຍ ຊິເມື່ອຍ. ແຕ່ຂ້ອຍເປັນສາວ ພໍ່ຂ້ອຍເດ້ບໍ່ມີລົດຄືກັນເດ້. ແຕ່ເກົ່າຫັ້ນໃດ? ແຕ່ເກົ່າຫັ້ນ ທຸກຍາກຫັ້ນ. ຂຸດເອົາບໍ່? ກໍຂຸດເອົາ ພໍ່ຂຸດຄືກັນ ຊ່ອຍພໍ່ ພໍແຮງມັນຊິແລ້ງນາ. ໂອ້ ຂຸດເອົາເນາະ ບໍ່ມີລົດ ຢືມລົດພີ່ນ້ອງບໍ່ໄດ້ບໍ່? ຢືມລົດພີ່ນ້ອງໄກໆເຮືອນແຕ່ເກົ່ານະ. ບໍ່ໄດ້ເດ້. ເຂົາບໍ່ໃຫ້ບໍ່? ບໍ່ໃຫ້. ໂອ້ ແບບວ່າເຂົາກະວ່າເພິ່ງພາອາໄສຊຸມເຈົ້າບໍ່ໄດ້ ແລ້ວເຂົາຈະບໍ່ໃຫ້ທັນທີເລີຍ. ໂດຍ ແບບນັ້ນນະ. ພັງຊີວິດນາງລອຍນີ້ລຳບາກຫຼາຍ ຢາກເຮັດຢູ່ນາເນາະ. ຢາກເຮັດຢູ່ນາ ຫາກບໍ່ມີລົດໄຖ. ບໍ່ມີລົດໄຖ ບໍ່ມີທຶນ ບໍ່ມີຮອນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ລຳບາກ ນັບໄປຕັ້ງແຕ່ຈະຊື້ລົດໄຖເນາະ ຈະຊື້ເຂົ້າກິນນີ້ກໍຍັງບໍ່ມີເນາະ. ຊື້ເຂົ້າກິນແດ່ ນີ້ຊື້ລົດໄຖແມ່ບໍ່ມີເງິນຊິໃຊ້ ເງິນຄຳກໍບໍ່ມີ. ນ້ຳນີ້ກິນນ້ຳມັນສ້າງກອກນີ້ບໍ່? ນ້ຳ ຕົ້ມເອົາ. ຕົ້ມເອົາບໍ່? ຕົ້ມເອົາ. ຊ່ວງນີ້ກິນຍາມຝົນ ຕົ້ມເອົາ. ໂດຍ. ໃສ່ຫາງລິ້ນສັງກະສີ ໃສ່ກະພຸຍຫັ້ນເນາະ. ໂດຍ. ຕົ້ມເອົາແລ້ວເອົາຂຶ້ນມາໄວ້ຢູ່ນີ້. ໂດຍ. ໂອ້ຍ ພີ່ນ້ອງເອີຍ ຕົ້ມກະພື້ນ ພື້ນຮ້ອນອີກ ບາດນີ້ພື້ນມີຫຍັງອີກເນາະ ຍາກຫຼາຍໆຢ່າງເນາະ. ຍາກຫຼາຍ. ໂອ້ ພີ່ນ້ອງເອີຍ ບາດນີ້ໄດ້ແຕ່ເຮືອນລອນຈອນ ເຮືອນກໍຍັງບໍ່ແລ້ວຄັກຊ້ຳ. ໄດ້ແຕ່ເຮືອນ ຍັງບໍ່ໄດ້ແລ້ວ. ເຫດຜົນທີ່ນ້ອງລອຍຫຍຸ້ງຍາກໄປໝົດທຸກຄົນເລີຍເນາະ. ຈົນໝົດຂຶ້ນມາແລ້ວ ຈັ່ງພໍ່ຍັງທຸກຍາກແລ້ວພີ່ນ້ອງ. ແຕ່ພໍ່ຂ້ອຍຄືກັນແຫຼະ ຂຸດເອົາ. ແຕ່ກີ້ກໍລຳບາກແນວນີ້ບໍ່? ແຕ່ກີ້ກໍ ລຳບາກແລ້ວ ແຕ່ກີ້ຄືກັນ. ຈັ່ງພໍ່ ຈັ່ງບຸກບືນໄປບໍ່ໄດ້ເນາະ. ບັດນີ້ມາເອົາຜົວກໍ ຜົວກໍທຸກອີກ. ທຸກອີກ. ຢູ່ນຳພໍ່ເດ້ທຸກຄືກັນ. ໂອ້ຍ ພີ່ນ້ອງເອີຍ ຂຸດເອົາ. ເຂົ້າກິນກໍບໍ່ມີ ພໍ່ຂ້ອຍແລ້ວບໍ່ຂໍ ຂ້ອຍດຳນາ. ດຳຊ່ອຍ. ດຳແລ້ວພັດບໍ່ມີທຶນ ບໍ່ມີຜູ້ໃຊ້ອີກ ກໍຄືເກົ່າອີກເນາະ. ຄືເກົ່າຫັ້ນແຫຼະ ນຳເລີຍ. ເຂົາປຸໄດ້ເສົາໄດ້ໃຊ້ ໃຊ້ເວລາເຮັດແຕ່ເກົ່ານະ? ເຂົາປຸ. ເວລາເຮັດນານະ ຂໍນຳເຂົາບໍ່ ຫຼື? ຂໍເອົາ. ຂໍເອົາ ບໍ່ມີເຂົານະ. ບັດນີ້ປັດຈຸບັນນີ້ຂໍໃຜກໍບໍ່ຢາກໃຫ້ແລ້ວເນາະ. ບໍ່ຢາກໃຫ້ເລີຍ. ຫຍຸ້ງຍາກແຫຼະ. ໂດຍ. ບຸນເພັງກໍຍັງບໍ່ມາຈົ້າມື້ນີ້ເນາະ. ພຸ້ນເດ້ ຢູ່ຫັ້ນຊານ. ໄປຫຼິ້ນນຳເຂົາ ໄປຢູ່ນຳເຂົາ. ໂດຍ. ມັນໄປປະຈຳບໍ່? ໄປປະຈຳແລ້ວ. ໃນຫ້ອງນີ້ມັນບໍ່ເມືອໄດ້ອີກ. ບັດລູກໃຫຍ່ນີ້ ບໍ່ມີການວາງແຜນບໍ່ວ່າຊິໄປເຮັດງານບໍ່ ຫຼືຊິຢູ່ນີ້ບໍ່ເຈົ້າ? ຜົວບໍ່ ລູກຂ້ອຍນີ້. ເຈົ້າເອງຫັ້ນແຫຼະ ສົມມຸດວ່າລູກ ຂ້ອຍບໍ່ໄປ. ມັນຄານຳລູກ ໃຜຢູ່ນຳໃຜເນາະ. ໂດຍ ໃຫ້ລູກແລ້ວໄປ ໃຫ້ລູກໃຫຍ່ເລີຍ. ໄປຮຽນ ໄປໂຮງຮຽນ ພໍແລ້ວ ພໍໄດ້ເງິນມາຄຳ. ຫາເງິນຫາຄຳນີ້ເດ້. ນາງລອຍທີ່ເພິ່ງຂອງລາວຄືລູກໃນອະນາຄົດນະພີ່ນ້ອງເນາະ. ໂດຍ. ຄືເຫັນນະພີ່ນ້ອງ ເພາະວ່າຕົວເອງນີ້ເຮັດຫຍັງບໍ່ໄດ້ ແລະເຮັດຫຍັງກໍຍັງຊິທຸກຢູ່ເນາະ. ເຮັດຊິທຸກຍາກຫັ້ນແຫຼະ. ຄົນທຸກຍາກອີ່ຫຼີ. ຢູ່ນຳຜົວກໍທຸກ ຢູ່ນຳແມ່ກໍທຸກຄືກັນນະ. ເປັນໄປບໍ່ໄດ້ເດ້. ເຮັດນາຊິທຸກຄືກັນຫັ້ນແຫຼະ. ຫາບາງເທື່ອລູກໃຫຍ່ມາພັດລາວເອົາຜົວຊິໄດ້ຊະ ເຮັດໄດ້ຊະບັດ. ບໍ່ ຂ້ອຍບອກບໍ່ທຳໃຫ້ ບໍ່ໄດ້ເອົາຜົວໄປກ່ອນ. ເຈົ້າກໍຍັງເອົາຜົວແຕ່ນ້ອຍ ບາງເທື່ອລາວຢາກໄດ້ເດ້ ເຮັດໄດ້ ຊິຫ້າມໄດ້ບໍ່? ຫ້າມບໍ່ໄດ້ເດ້. ແນວໃດກໍຊິຫ້າມກ່ອນເນາະ. ໂດຍ. ມັນບໍ່ຟັງບໍ່ ມັນບໍ່ຟັງ. ໂອ້ ພີ່ນ້ອງເອີຍເນາະ ທີ່ຫວັງຂອງລາວກໍຄືລູກນະ. ໂດຍ. ຢ່າວ່າໃຫ້ລູກຂ້ອຍເອົາຜົວແລ້ວທຸກຄືແມ່ນີ້ ໂອ້ຍ ບໍ່ໄດ້ເດ້. ບໍ່ຢາກໃຫ້ລູກນະທຸກນຳເນາະ. ໂດຍ. ແຕ່ວ່າເຮັດໃດມັນເກີດມາແລ້ວກໍຮັກແພງເດ້ເນາະ. ໂດຍ ຮັກແພງ. ປັນໃຫ້ຜູ້ອື່ນລ້ຽງກໍໄດ້ບໍ່ລູກ? ບໍ່ແລ້ວ. ບໍ່ໃຫ້ເນາະ. ບໍ່ໃຫ້ໄດ໋. ແຕ່ວ່າພໍນະ ພໍແລ້ວສອງຄົນນີ້ ຄິດວ່າເນາະ ມັນບໍ່ກຸ້ມນີ້ແຫຼະເນາະ. ບໍ່ກຸ້ມ ເຂົ້າກິນກໍບໍ່ກຸ້ມ. ເຮັດຫຍັງບຸນມີ? ເບິ່ງດູ ເຮັດຫຍັງ? ມັນຊິໄປ. ໃຄ່ແຕ່ຈົບຈະເຈີລູກເຈົ້າກັນເນາະ. ໂດຍ. ຢູ່ຜູ້ດຽວກໍຢູ່ພີ່ນ້ອງເນາະ ນີ້ກັນຢູ່ໃກ້ໆນະພີ່ນ້ອງ. ໂອ້ ຟັງເລື່ອງລາວຂອງນ້ອງລອຍພີ່ນ້ອງ ຄືເຫັນນະ ທີ່ເພິ່ງຄືລູກເນາະ. ໂດຍ. ໄປໃສກໍຍາກ ເຮັດນັ້ນເຮັດນີ້ກະ ເພາະວ່າ ຍັງຢູ່ແຕ່ເວັນນີ້ໄຄແນ່ ອັນນີ້ມັນຢູ່ດຶກກາງຄືນເລີຍ ຂ້ອຍຢ້ານແບບນັ້ນ. ມັນສະຫງັດເນາະ. ໂດຍ. ບັດນີ້ເພິ່ນຢູ່ຜູ້ດຽວ ຜູ້ຍາກຜູ້ຍິງ ໂອ້ຍ ຂ້ອຍກໍບໍ່ພໍແມ່ນຄວາມເຈົ້າໄດ໋ ຈັ່ງພໍຈັ່ງຍັງຢ້ານນະ. ຜູ້ຍິງນະ ຜູ້ຊາຍໄຄແນ່ຢູ່. ຢູ່ຜູ້ໜຶ່ງຜູ້ດຽວ ເພາະວ່າ ບໍ່ກ້າ ໂຈນຂຶ້ນມາປຸ້ນເນາະ ເຮັດແນວທີ່ບໍ່ດີເນາະ. ຊິເຮັດແນວໃດ ຄືເວົ້າແຫຼະ ຝາເຮືອນກໍບໍ່ແລ້ວ ບັດນີ້ ໂອ້ຍ ອຸກລະອານລະຢ່າງ ພີ່ນ້ອງເອີຍ. ຈຳໂຕແລ້ວ ໂອ້ຍ ມັນປິດເລີຍ. ມັນຊິລັອກແນວໃດ ລັອກ ເຮືອນຄຳກໍບໍ່ໄດ້ແລ້ວເລີຍ. ລາວກໍໄປດຸຢູ່ບໍ່ ໄອ້ເກິ່ງນີ້? ໄປດຸຄືກັນ. ໄປວຽກໄປງານເນາະ. ໄປວຽກໄປງານນີ້ເດ້. ບໍ່ໄດ້ຢູ່ ຈົນບໍ່ມີເວລາໄປຫາເງິນເນາະ. ບໍ່ມີເວລາ. ຄັນໄປກໍຢ້ານອີກ ເຈົ້າຢູ່ຜູ້ດຽວເນາະ. ຢ້ານ ຢູ່ແນວໃດເນາະ. ຜູ້ຍິງມັນຊິໄດ້ ລູກມັນເພັງນ້ອຍ ໃຫຍ່ແຄ່ນີ້ ສ່ຳແມ່ນ. ມັນໄປ ພີ່ນ້ອງ ບໍ່ເຫັນປອກພໍແລ້ວ. ບໍ່ໄດ້ຢ້ານ ບໍ່ໄດ້ຢ້ານນຳລູກ. ບໍ່ ນ້ອງລອຍ ຜົວເຈົ້ານີ້ ສ່ວນຫຼາຍໜີປະປານນີ້ໄດ້ຕະຫຼອດບໍ່? ບໍ່ຈັກອີກ ຂ້ອຍຄືກັນ. ທັງມີເຮືອນແລ້ວ ຢາກປະແບບນີ້ແລ້ວ ຢາກປະແບບນີ້ຕະຫຼອດ. ອັນແຕ່ງແຕ່ຢູ່ເຮືອນເຊ ບໍ່ໄດ້ຈະເຮືອນນ້ອຍໆນັ້ນເດ້ຊະ. ແບບນີ້ແລ້ວ ປະຄືກັນ ອົດຢູ່ຊື່ໆບໍ່? ໄຄແນ່ ລົງຕໍ່ລຸງເຂົາ ໄຄແນ່ ມັນໄກເນາະ. ມັນໄກ ນີ້ໄກເຕີບ. ອັນນີ້ພັດໄກ ຈັກຊິເພິ່ງໃຜເນາະ. ບໍ່ແມ່ນບໍ່ ເຮືອນໄກສອງຫຼັງນີ້ ພີ່ນ້ອງເຈົ້າບໍ່? ອັນນີ້ ບໍ່ແມ່ນບໍ່? ແມ່ນຄືກັນ. ບັດນີ້ເພິ່ນຊິເອີ້ນເຂົາ ຊິເຮັດແນວໃດເນາະ? ຊິໄດ້ບໍ່? ຮະ ບໍ່ໄດ້ແລ້ວ ແນມເຫັນ. ເນາະ ໄດ້ຫຼານທີ່ໜ້າຮັກພີ່ນ້ອງ ແຕ່ໜ້າເສຍດາຍເນາະ ທີ່ບໍ່ມີເຂົ້າກິນ ນົມ ນົມຊິກິນກໍຍັງບໍ່ມີນະ ນົມໃຫ້ຫຼານກໍເນາະ. ອາໄສນົມຕົວເອງບໍ່ໃຫ້ກິນນະ? ແມ່ນຳແມ່ເນາະ. ອາໄສນົມແມ່ເນາະ. ນົມໃຫ້ແມ່ນົມແບະ ໂອ້ຍ ແນວໃດກໍມີ ມັນກິນນົມປ່ອງແລ້ວ ມີວິຕາມິນເນາະ ໃຫ້ມັນເນາະ ໃຫ້ຫຼານນ້ອຍນີ້ນະ. ໂອ້ຍ ເງິນຄຳນ້ຳແກ້ວກໍບໍ່ມີ ມີແຕ່ແນວຍາກພີ່ນ້ອງເອີຍ. ເນາະ ບາງອັນກໍບໍ່ໄດ້ກົບເລີຍນີ້ເນາະ ງົບປະມານບໍ່ພຽງພໍບໍ່ ທຶນບໍ່ພໍບໍ່ ເຮັດເຮືອນນີ້ນະ? ເງິນບໍ່ພໍ. ຫຼານກໍກຳລັງຂີ້ດື້ນະທຸກຄົນນະ. ຂີ້ດື້ ກຳລັງດື້ຕອນນີ້ເນາະ. ໂດຍ. ໂອ້ຍ ເລື່ອງລາວຂອງນາງລອຍພີ່ນ້ອງເນາະ ມາເຫັນກໍໜ້າສົງສານ ອົດບໍ່ໄດ້ຄືເວົ້າແຫຼະ. ໄດ້ແຕ່ເຮືອນ ເພິ່ນຍັງແນວຄົບແນວກິນອີກບາດນີ້. ບໍ່ມີເຂົ້າກິນທຸກຄົນເອີຍ. ມີເຮືອນແລ້ວ ເຂົາກິນເຮັດແນວໃດ. ເນາະ ແຖມລູກອີກ ມີພາລະອີກ ລູກສອງຄົນເນາະ ເລີຍຊິລ້ຽງລູກໃຫຍ່ເປັນ 10 ປີພຸ້ນແຫຼະ 10 ປາຍປີພຸ້ນແຫຼະເນາະ. ແຮງເຂົາ ແຮງເຂົາສຸກໄຄນີ້ ເຂົາອວຍນອນສຸກ ໄປກ່ຽວຊ່ອຍ ບໍ່ໄດ້ກິນນະ. ເອີ ຄັນວ່າເຂົາພີ່ນ້ອງສຸກແລ້ວໄປກ່ຽວຊ່ອຍ ແລ້ວເຂົາປັນເຂົ້າໃຫ້ບໍ່? ໂດຍ ປັນໃຫ້. ບໍ່ເອົາຄ່າແຮງເນາະ? ໂດຍ. ພີ່ນ້ອງເອີຍເນາະ ທີ່ເພິ່ງຄືແບບວ່າໄປຫາຮັບຈ້າງໝູ່ນະ ວ່າຊັ້ນຊະເນາະ. ໂດຍ. ຊ່ວງນີ້ພັດເຂົ້າບໍ່ທັນໄດ້ສຸກ ກໍບໍ່ມີງານ ກໍເຮັດໃຫ້ຫຍຸ້ງຍາກອີກ. ຫຍຸ້ງຍາກອີກ. ໂອ້ຍ ພີ່ນ້ອງເອີຍ ມື້ກ່ອນນະເຮືອນຊິຢູ່ກໍບໍ່ມີເນາະ. ໂດຍ. ມາບັດນີ້ໄດ້ເຮືອນຢູ່ ພັດຍັງຄາໄດ້ຢ່າງໜຶ່ງ ຄາຢ່າງໜຶ່ງອີກແລ້ວ. ຄາຢ່າງໜຶ່ງ ຄາເຂົ້າ. ໄດ້ໄປຫຍັງກິນຕອນທ່ຽງມື້ນີ້ນະ? ຕົ້ມກົບ. ຕົ້ມກົບ. ໂດຍ. ຫອຍໄດ້ມາແຕ່ໃສຈະຫອຍນີ້? ຫາບ່າວລາວເດ້. ເອີ ເຂົາບ່າວລາວຫັ້ນເອົາມາຕ້ອນເນາະ. ໂດຍ. ໂອ້ຍ ກໍດີໃຈນຳເນາະ. ອັນບໍ່ແມ່ນໄດ້ລາວເຮັດເອງ ມີທຸກຄົນທຶນຮອນເຮັດເຮືອນນີ້ເນາະ ໄດ້ຍ້ອນທຶນຮອນທີມງານ ໂດຍ ຢູທູບເບີບ່າວລາວພາເພີນເນາະ ພ້ອມຄະນະເພິ່ນມາຊ່ອຍເນາະ. ໂດຍ. ມື້ກ່ອນກະບໍ່ໄດ້ຮັບການຊ່ວຍເຫຼືອ ກໍເຮັດໃຫ້ລຳບາກກວ່ານີ້ອີກເນາະ. ຕອນນີ້ກໍໄຄໄດ້ແລ້ວເນາະ. ໂດຍ. ຄືເຫັນແລ້ວພີ່ນ້ອງເອີຍ. ໄດ້ຢາກຂະໜົມບໍ່ນະ? ໂອ້ ມີຜູ້ສາວເນາະ ຢູ່ໃກ້ນະ ເຂົາບໍ່ທັນສ້າງຄອບຄົວບໍ່ນະ? ຍັງ. ມີຜູ້ສາວ. ອີ່ມບໍ່ລະ? ແຊບບໍ່? ມັນຍັງກິນບໍ່ໄດ້ຕິຫຼານ? ກິນບໍ່ໄດ້ເລີຍ. ຢ່າຕໍ່ໃຫ້ມັນກິນເດ້ ກາງເດ້. ມັນເພັງຈະກິນບໍ່ໄດ້ ມັນຫາກກິນເລີຍ. ກິນຂະໜົມມາໄດ້. ໂດຍ ມື້ຄືນນີ້ຂ້ອຍບໍ່ໄດ້ນອນເລີຍ. ເອີ ຫ້ວຍ ເຈົ້າພາກິນໝົດແລ້ວແຊວແຫຼະ. ໂດຍ. ປະມານນີ້ບ່າວແລ້ວຊິໄປໂທດໄປໂປ້ຢູ່ ເອົາມາໃຫ້ຫຼານກິນ ເຮັດໃຫ້ຫຼານບໍ່ສະບາຍຈັ່ງ. ກິນໝົດແລ້ວ. ມັນກິນຫຼາຍແລ້ວມັນຮາກບໍ່ຈັກ. ມັນຮາກທີ່ເຫິງເລີຍ. ເຄີຍໃນນັ້ນ ເຄີຍແບບນັ້ນ. ມັນລະ ມັນແມ່ນຫຼານບໍ່ສະບາຍບໍ່? ບຸນເພັງບໍ່ສະບາຍບໍ່? ບໍ່ ມີແລ້ວຢາ ບ່າວລາວຊື້ໃຫ້. ກິນຢາ ຊື້ມາກັນໄວ້ເນາະ ເນື່ອງຈາກມັນບໍ່ມີທີ່ເພິ່ງເນາະ ໄກແຕ່ຕົວເມືອງ ໂຮງໝໍກໍບໍ່ມີ. ໂອ້ ໄກເຕີບ. ເພິ່ນຊື້ຢາຫຍັງ ຢາດີໄຄບໍ່ມາ? ດີໄຄ. ເອີ ດີໄຄກັບຢາດີເຈັບທ້ອງນີ້ບໍ່? ຢາໝອກ. ຢາຕ້ານເຊື້ອ. ໂດຍ. ພີ່ນ້ອງເອີຍ ຢູ່ຜູ້ດຽວຕາມລຳພັງເນາະ ຜົວບໍ່ຢູ່. ໂດຍ. ສາມມື້ແລ້ວທຸກຄົນ ໂອ້ ເຮັດໃຫ້ຫຍຸ້ງຍາກລາວກໍໄດ້ ມາຍາມໃດກໍບໍ່ພໍເນາະ. ເນື່ອງຈາກຜົວຕິດພາລະກິດ ຫຍຸ້ງຍາກ. ໂອ້ ຍາກ ໄປເຮັດວຽກບ້ານການເມືອງເນາະ. ມັນເມົາກິນເຫຼົ້າແລ້ວບໍ່? ບໍ່ຈັກ. ລາວກໍກິນບໍ່? ກິນຄືກັນ. ເປັນບ່າວ ເປັນຜູ້ບ່າວຄືກັນ. ເຈົ້າໄດ້ຈະເຄີຍກິນຢູ່ບໍ່? ບໍ່ເຄີຍ ແຕ່ຜູ້ບ່າວ ແຕ່ຜູ້ສາວ. ນັ້ນເນາະ. ໂດຍ. ຂ້ອຍບໍ່ເຄີຍກິນເດ້ແບບນັ້ນ. ບໍ່ເຄີຍກິນເນາະ. ບໍ່ເຄີຍກິນ ກະທົມກະເທັມແລ້ວຂ້ອຍບໍ່ໄດ້ກິນ. ໂດຍ. ພໍ່ແມ່ບໍ່ໄດ້ກິນ ແລ້ວພໍ່ລູກບໍ່ໄດ້ກິນຄືກັນນັ້ນ. ໂດຍ. ພໍ່ແມ່ຂ້ອຍບໍ່ໄດ້ບອກວ່າໄປກິນອັນນີ້ກິນອັນນັ້ນ. ບໍ່ໄດ້. ແຕ່ລະມື້ຄັນບໍ່ມີຄົນຊ່ອຍໄດ້ຊິກິນຫຍັງຊັ້ນນີ້ນະ? ຈັກແລ້ວ ຈັກແລ້ວ. ຄິດບໍ່ເຂົ້າ ຄາຍບໍ່ອອກເລີຍ. ບໍ່ເຂົ້າ ຄາຍບໍ່ອອກເລີຍ. ເຮັດຈະລອຍຢູ່ເນາະ. ເຮັດຈະລອຍຫັ້ນແຫຼະ. ໂອ້ຍ ເຮືອນລູກເປັນຕາຂີ້ກິນເນາະ. ເຮືອນເຊ. ພີ່ນ້ອງ ເຮືອນກະເຊລະ ໄຄແຕ່ໂຊກດີເນາະ. ໂດຍ ໄດ້ໂຕນີ້ ໂຊກດີ. ໃຈນຳຄ່ອຍເປັນຄ່ອຍໄປແຫຼະ. ໂດຍ ຍັງຊິໄດ້ຂໍໃຫ້ມີຜູ້ຊ່ອຍເຫຼືອເພິ່ນອີກເນາະ. ດີໃຈ ໃຫ້ມັນແລ້ວສຳເລັດເສຍເຮືອນລາວນີ້ ພີ່ນ້ອງເອີຍ. ໂດຍ ວອນຜູ້ໃຫຍ່ໃຈບຸນເນາະ ຄືວ່າຊ່ວຍເຫຼືອສັງຄົມເນາະ. ອີ່ຫຍັງກໍບໍ່ມີ ອີ່ຫຍັງກໍລຳບາກທຸກຄົນເດ້. ໂອ້ ເນາະ. ເຮືອນນ້ອງລອຍນີ້ໃກ້ຊິສຳເລັດແລ້ວພີ່ນ້ອງ ແຕ່ກະສັງກະສີຍັງບໍ່ພໍເນາະ. ເຫັນແລ້ວພີ່ນ້ອງເອີຍ ຍັງກໍບໍ່ຫຼາຍ ຍັງປະມານສີ່ຫ້າ ຫຼື ຫົກແຜ່ນເນາະ. ເຮັດໂມເດີນເອົານະພີ່ນ້ອງ ງົບປະມານຈັ່ງໃຊ້ບໍ່ຫຼາຍເນາະ ຄືເຫັນເນາະ. ກໍເວົ້າທຶນຮອນແລ້ວບໍ່ພຽງພໍ ຫ້ອງນ້ຳນີ້ບໍ່ເວົ້າເຖິງເລີຍເນາະ ເນື່ອງຈາກວ່າຝາເຮືອນກໍບໍ່ທັນໄດ້ແອ້ມແລ້ວຊ້ຳ ທຸກຄົນ. ລາວນ້ອງລອຍນີ້ກໍຢູ່ຜູ້ດຽວເນາະ ຍາມຜົວບໍ່ຢູ່ຫຼືໄມ່ຢູ່ເນາະ ກໍເຮັດໃຫ້ຫຍຸ້ງຍາກ ຢ້ານນະ ລະແວງຢູ່ເນາະ ເຮັດຢູ່ເຮັດກິນກໍຍາກ. ຄ່ຳມາແລ້ວຊິປິດປະຕູປະຕ່າງ ຝາເພິ່ນຍັງບໍ່ທັນແລ້ວເນາະ. ຄິດມາກຂະໜາດໂຕນຢູ່ພີ່ນ້ອງເນາະ. ຍັງໄຄແຕ່ວ່າໂຊກດີຢູ່ເນາະ ໄດ້ທີ່ຢູ່ໃໝ່ແລ້ວ ໄດ້ທີ່ດິນໃໝ່ແລ້ວ ເຮັດໃຫ້ມີນ້ຳສ້າງຍອກເອົາເນາະ ເປັນທີ່ຮຽບຮ້ອຍພີ່ນ້ອງເນາະ. ກໍດີໃຈນຳເພິ່ນຢູ່ເນາະ ຜູ້ທີ່ນ້ອງລອຍອາຍຸ 12 ປີເນາະ ໄດ້ລົດຖີບຄັນໜຶ່ງ ລົດຖີບນ້ອຍຄັນໜຶ່ງນະ ລົດຖີບນ້ອຍນາງບຸນເພັງ ລູກສາວເພິ່ນເນາະ ຈັກໄປທີ່ໃດ ຍັງບໍ່ທັນມາພີ່ນ້ອງເນາະ. ມື້ກ່ອນກໍຢູ່ໃນເຮືອນທີ່ແບບເຊຂີ້ລົມຢູ່ນະເນາະ ພີ່ນ້ອງເນາະ. ມາບັດນີ້ກໍໄດ້ທີ່ດິນແລ້ວເນາະ 30 ຄູນ 25 ນີ້ແຫຼະ ປະມານນັ້ນແຫຼະພີ່ນ້ອງ. ໄດ້ທີ່ຢູ່ໃໝ່ແລ້ວພີ່ນ້ອງ ເປັນຂອງຕົວເອງແລ້ວ ຂຶ້ນຊື່ວ່ານາງລອຍເນາະ. ໃສ່ຊື່ຂອງລາວເລີຍ ເນື່ອງຈາກວ່າຢ້ານຜົວຂາຍ ຫຼືວ່າເຮັດແນວບໍ່ດີນະທຸກຄົນນະ ເອົາໄປຈຳຫັ້ນຈຳນີ້ເນາະ. ນີ້ແຫຼະ ຄວາມຮັກຄວາມແພງພີ່ນ້ອງເອີຍ ເຖິງຊິອາຍຸຫຼາຍລື່ນກັນເນາະ ກໍຍັງຢູ່ນຳກັນໄດ້ ຂໍແຕ່ຮັກກັນແພງກັນເນາະ. ແຕ່ວ່າຊ່ວງຜົວລາວບໍ່ຢູ່ນີ້ລາວກໍລະແວງເນາະ ຢ້ານມີຄົນເຂົ້າມາປຸ້ນຈີ້ອີ່ຫຍັງຕ່າງໆນະ ເຖິງຊິບໍ່ມີອີ່ຫຍັງກະເນາະ ຢ້ານໂດນຂ້າ ຫຼື ຂົ່ມຂືນອີ່ຫຍັງຕ່າງໆເນາະ ເຮັດແນວທີ່ບໍ່ດີນະ ວ່າຊັ້ນຊະທຸກຄົນ. ເພາະວ່າຝາເຮືອນລາວບໍ່ທັນແລ້ວເນາະ ຍັງບໍ່ມີທຶນພີ່ນ້ອງ ແປ້ນບໍ່ພໍເນາະ ປູໄປປູມາແປ້ນກໍໝົດກ່ອນນະ. ກໍເລີຍເຮັດໃຫ້ໄດ້ແຕ່ຊ່ຳນີ້ເນາະພີ່ນ້ອງເອີຍ. ນີ້ແຫຼະ ມາອັບເດດນ້ອງລອຍໃຫ້ພີ່ນ້ອງໄດ້ເບິ່ງເນາະ. ຢູ່ຜູ້ດຽວນ້ອງລອຍຢ້ານຫຼາຍເນາະ ເພາະວ່າຜົວລາວບໍ່ຢູ່ ຍາມມີວຽກ ວ່າຜົວລາວພັດເຮັດພາລະໜ້າທີ່ເພື່ອພໍ່ແມ່ປະຊາຊົນອີ່ຫຍັງ ຕຳຫຼວດບ້ານອີ່ຫຍັງນະ ກອງຫຼອນບ້ານອີ່ຫຍັງນີ້ແຫຼະ ພີ່ນ້ອງທຸກຄົນເນາະ. ຂ້າງນີ້ຍັງບໍ່ແລ້ວ ຍັງພໍດີເລີຍທຸກຄົນເນາະ. ຄືເຫັນນັ້ນແຫຼະ. ອ້າຍເກິ່ງລະກໍບໍ່ໄດ້ເຮັດທ່າບໍ່ ໄມ້ກະປິກກະປອກ ຕໍ່ເອົາມີຫຍັງບໍ່ໄດ້ບໍ່ ລະບໍ່ເຮັດ ລະເຮັດບໍ່ເປັນບໍ່? ເຮັດເປັນຄືກັນ. ມັນບໍ່ພໍນີ້ນັ້ນໝົດເນາະ ຍັງເທົ່ານີ້ບໍ່ໄມ້ນະ ກະປອກກະແປກອັນນີ້. ມັນກໍເລີຍເຮັດບໍ່ໄດ້ແຫຼະເນາະ ແມ່ນຄວາມລາວແຫຼະ. ໄມ້ສອງສາມເສັ້ນ ໂຕມັນເຫຼືອນີ້ພີ່ນ້ອງ ສອງ ສີ່ ຫົກ ແປດໂຕເນາະ ແປດເສັ້ນທຸກຄົນເນາະ. ນະ ຜ້າບັດອັນນີ້ມັນຊິເຫິງຫຍັງທຸກຄົນ ຂາດໝົດເລີຍເນາະ. ຈັກໜ້ອຍຖືກອັນລະດູໜາວຈັກໜ້ອຍເນາະ ຝົນຕົກມື້ນີ້ກໍເປະໝົດນີ້ ຂາດໝົດແລ້ວນະ. ຄ່ອຍໆ ນີ້ທຸກຄົນເດີ ມັນຖືກແດດ ມັນຢາກຂາດໂລດເດ້. ຜ້າບັດຂຽວນີ້ນະ ຜ້າບັດສີຟ້າສີຊົມນີ້ເນາະ ມັນບໍ່ເຫິງ ນ້ອງລອຍເອີຍ. ໝາເຂົາບໍ່ ຫຼືໝາເຈົ້ານີ້ນະ? ມັນກໍຢູ່ໃນນີ້ປະຈຳເນາະ ໄດ້ຍ້ອນໝານີ້ແຫຼະເນາະ ອຸ່ນໃຈນຳໝານີ້ແຫຼະເນາະ ແຕ່ລະມື້ເນາະ. ຍາມທີ່ຜົວບໍ່ຢູ່ກໍຫຍຸ້ງຍາກພີ່ນ້ອງເນາະ ມີແຕ່ແນວຍາກນະ ຊ່ວງນີ້ເນາະ. ຮະ? ນີ້ແຫຼະ ມາມື້ນີ້ກະຄືເຫັນນ້ອງລອຍກະຢູ່ຜູ້ດຽວຄືເກົ່າພີ່ນ້ອງເນາະ. ກະດີໃຈນຳເພິ່ນຢູ່ທີ່ຈະໄດ້ສ້າງບ້ານສຳເລັດແລ້ວເນາະ. ນີ້ແຫຼະພີ່ນ້ອງເອີຍ ຍັງແຕ່ຝາມັນເນາະ ກັບມຸງຫຼັງຄາກໍຍັງບໍ່ແລ້ວຄັກ ເນື່ອງຈາກຝົນຕົກໜັກກັບທຶນຮອນຍັງບໍ່ພຽງພໍເນາະ. ກໍເຮັດໃຫ້ຍັງບໍ່ທັນສຳເລັດຄັກນະພີ່ນ້ອງເອີຍ ເນາະ.